ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 22 ເດືອນພຶດສະພາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ລົດໄຟລາວ-ຈີນ ຊຸກຍູ້ການສົ່ງອອກສິນຄ້າກະສິກຳລາວໄປຈີນ. ອີງຕາມຂໍ້ມູນຈາກບໍລິສັດທາງລົດໄຟລາວ-ຈີນຈຳກັດ ໄດ້ແຈ້ງໃຫ້ຊາບເມື່ອບໍ່ດົນມານີ້ວ່າ, ປັດຈຸບັນລົດໄຟລາວ-ຈີນໄດ້ກາຍເປັນຊ່ອງທາງຕົ້ນຕໍໃນການສົ່ງອອກສິນຄ້າກະສິກຳຈາກລາວໄປສູ່ຕະຫຼາດຈີນ, ໂດຍສະເພາະມັນຕົ້ນ, ເຊິ່ງນັບຕັ້ງແຕ່ຕົ້ນປີ 2025 ມາຮອດວັນທີ 14 ພຶດສະພາ ປີ 2025 ລົດໄຟລາວ-ຈີນສາມາດຂົນສົ່ງສິນຄ້າກະສິກຳຈາກລາວໄດ້ເຖິງ 172,410 ໂຕນ, ເພີ່ມຂຶ້ນ 40.18% ທຽບໃສ່ໄລຍະດຽວກັນຂອງປີ 2024. ໃນນີ້, ສະເພາະມັນຕົ້ນຂົນສົ່ງໄດ້ 5,750 ຕູ້ສິນຄ້າ ຫຼື ປະມານ 156,000 ໂຕນ, ເພີ່ມຂຶ້ນ 43% ໃນປີ 2024. ສະເພາະຍອດປະລິມານສິນຄ້າກະສິກຳ ເຊັ່ນ ມັນຕົ້ນ, ຢາງພາລາ, ເຂົ້າ ແລະ ສິນຄ້າກະສິກຳອື່ນໆຂອງລາວທີ່ຂົນສົ່ງຜ່ານທາງລົດໄຟລາວ-ຈີນ ເຂົ້າສູ່ຕະຫຼາດໃນເມືອງໃຫຍ່ຂອງຈີນ ເຊັ່ນ ນະຄອນຄຸນໝິງ, ນະຄອນຊົງຊິງ, ກວາງໂຈວ ແລະ ເມືອງອື່ນໆ ເພີ່ມຂຶ້ນ 79% ທຽບໃສ່ປີ 2023 ເຊິ່ງເປັນການຊ່ວຍເປີດທາງ ແລະ ເປີດຕະຫຼາດສາກົນໃຫ້ຜະລິດຕະພັນກະສິກຳຂອງລາວໄດ້ອີກຫຼາຍບາດກ້າວ. ໜຶ່ງ, ຄຽງຄູ່ກັນນີ້, ໃນໄລຍະຜ່ານມາ ເພື່ອຊຸກຍູ້ສົ່ງເສີມການສົ່ງອອກສິນຄ້າກະສິກຳ ແລະ ປະກອບສ່ວນໃນການພັດທະນາເສດຖະກິດຂອງລາວ, ທາງລົດໄຟລາວ-ຈີນໄດ້ໃຫ້ບຸລິມະສິດພິເສດໃນການຂົນສົ່ງສິນຄ້າກະສິກຳຂອງລາວ, ໂດຍຖືຫຼັກຖານໃຫ້ບຸລິມະສິດໃນການອະນຸມັດ ແລະ ໃຫ້ບຸລິມະສິດໃນການຂົນສົ່ງກ່ອນ, ບໍ່ວ່າປະລິມານໜ້ອຍຫຼືຫຼາຍ, ຂໍພຽງແຕ່ມີຜູ້ປະກອບການຕ້ອງການ, ທາງລົດໄຟລາວ-ຈີນໄດ້ໃຫ້ການສະໜັບສະໜູນຢ່າງເຕັມທີ່. ພ້ອມນີ້ຍັງໄດ້ປັບປຸງການຈັດຕັ້ງ ແລະ ເພີ່ມຈຳນວນຖ້ຽວລົດໄຟສຳລັບການຂົນສົ່ງສິນຄ້າກະສິກຳ, ສົມທົບເຈົ້າໜ້າທີ່ປະຈຳດ່ານສາກົນລາວ-ຈີນ ໃນການສ້າງກົນໄກປະສານງານເພື່ອຫຼຸດຂັ້ນຕອນ ແລະ ໄລຍະເວລາໃນການແຈ້ງພາສີ, ເພື່ອຮັບປະກັນໃຫ້ສິນຄ້າກະສິກຳຂອງລາວສາມາດສົ່ງອອກສູ່ຕະຫຼາດໃນປະເທດຈີນໄດ້ຢ່າງວ່ອງໄວ ແລະ ທັນເວລາ. ອີງຕາມຂໍ້ມູນຈາກກະຊວງກະສິກຳ ແລະ ປ່າໄມ້ໃຫ້ຮູ້ວ່າ, ປີ 2024 ລາວສາມາດເຈລະຈາດ້ານສຸຂະອະນາໄມພືດເພື່ອສົ່ງອອກພືດສິນຄ້າໄດ້ 70 ກວ່າລາຍການ, ໃນນີ້ 80% ຂອງສິນຄ້າແມ່ນສົ່ງອອກໄປຕະຫຼາດຈີນ, ໂດຍແຂວງທີ່ສົ່ງອອກຫຼາຍກວ່າໝູ່ສຳລັບພາກເໜືອແມ່ນໄຊຍະບູລີ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ, ສ່ວນພາກກາງແມ່ນແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ຈີນແມ່ນຕະຫຼາດໃຫຍ່ ແລະ ເປັນຜູ້ປະກອບການຈີນສືບຕໍ່ໃຫ້ຄວາມສົນໃຈຕໍ່ສິນຄ້າກະສິກຳລາວ ເຊັ່ນ ຊາ, ກາເຟ, ມັນຕົ້ນ, ໝາກກ້ວຍ, ຢາງພາລາ, ຂີງ ແລະ ອື່ນໆ. ປັດຈຸບັນ, ຖົ່ວລຽນລາວມີການຂະຫຍາຍຕົວຢ່າງວ່ອງໄວ ຍ້ອນມີສິ່ງອຳນວຍຄວາມສະດວກໃນການຂົນສົ່ງສົ່ງອອກສູ່ຕະຫຼາດຈີນຫຼາຍດ້ານ, ໂດຍສະເພາະເສັ້ນທາງລົດໄຟລາວ-ຈີນ, ເຊິ່ງອີງຕາມການສຳຫຼວດເນື້ອທີ່ປູກຖົ່ວລຽນໃນລາວມີເຖິງ 5,000 ກວ່າເຮັກຕາ, ເຊິ່ງສ່ວນໃຫຍ່ຢູ່ພາກກາງ ແລະ ພາກໃຕ້. ສຳລັບປີ 2025 ກະຊວງກະສິກຳ ແລະ ປ່າໄມ້ຈະສູ້ຊົນໃຫ້ໄດ້ເພີ່ມອີກຫ້າພືດສິນຄ້າລາວເຂົ້າສູ່ຕະຫຼາດຈີນ ເຊັ່ນ ຖົ່ວລຽນ, ໝາກມີ້ ແລະ ອື່ນໆ. ຍ້ອງຍໍມອບເງິນລາງວັນໃຫ້ນັກຮຽນເກັ່ງລະດັບຊາດ ກິລານັກຮຽນ. ພິທີສະຫຼຸບ ແລະ ຍ້ອງຍໍຜົນສຳເລັດການເຂົ້າຮ່ວມມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ຢູ່ແຂວງສາລະວັນ ແລະ ການສອບເສັງນັກຮຽນເກັ່ງລະດັບຊາດຂັ້ນ ມ.4 ແລະ ມ.7 ສົກຮຽນ 2024 ຫາ 2025 ຈັດຂຶ້ນໃນວັນທີ 20 ພຶດສະພາ 2025 ຢູ່ສູນການຄ້າລາວໄອເຕັກ ໂດຍມີທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ພ. ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສົມພອນ ສອນດາລາ ກ່າວວ່າ ມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 7 ນະຄອນຫຼວງວຽງຈັນ ສົ່ງຄະນະນັກກິລາເຂົ້າຮ່ວມ 304 ຄົນ ໃນ 12 ປະເພດກິລາ. ຜ່ານການແຂ່ງຂັນສາມາດຍາດໄດ້ 26 ຫຼຽນຄຳ, 21 ຫຼຽນເງິນ, 29 ຫຼຽນທອງ, ລວມ 76 ຫຼຽນ, ຄອງອັນດັບໜຶ່ງ ຫຼື ເປັນເຈົ້າຄອງຫຼຽນຄຳຫົກຄັ້ງຕິດຕໍ່ກັນ, ຖືວ່າບັນລຸຕາມເປົ້າໝາຍ. ເຖິງວ່າບາງປະເພດກິລາບໍ່ໄດ້ຫຼຽນຕາມຄາດໝາຍ, ແຕ່ກໍມີບາງປະເພດ, ບາງລາຍການບັນລຸເກີນຄາດໝາຍ. ສຳລັບຜົນສຳເລັດໃນການເຂົ້າຮ່ວມສອບເສັງນັກຮຽນເກັ່ງລະດັບຊາດຂັ້ນ ມ.4 ແລະ ມ.7 ນະຄອນຫຼວງວຽງຈັນ ສາມາດຄອງອັນດັບໜຶ່ງຂອງປະເທດ, ຍາດໄດ້ເຈັດຫຼຽນຄຳ ຈາກແປດຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ ໃນການສອບເສັງສີ່ວິຊາ ຄື ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ຕໍ່ຜົນສຳເລັດດັ່ງກ່າວ, ຄະນະນຳນະຄອນຫຼວງວຽງຈັນຈຶ່ງໄດ້ມອບໃບຍ້ອງຍໍຂັ້ນນະຄອນຫຼວງວຽງຈັນ ໃຫ້ນັກຮຽນເກັ່ງລະດັບຊາດ, ຄູອາຈານນຳພານັກຮຽນ, ກົມກອງ, ຄູຝຶກ, ນັກກິລາ, ສະຫະພັນກິລາ, ພາກສ່ວນໃຫ້ການສະໜັບສະໜູນ ແລະ ຄະນະຮັບຜິດຊອບນຳພາຄະນະນັກກິລານະຄອນຫຼວງວຽງຈັນ ມອບໃບຊົມເຊີຍໃຫ້ບຸກຄົນ ແລະ ພາກສ່ວນຕ່າງໆ ທີ່ໄດ້ປະກອບສ່ວນຮັບໃຊ້ຊຸກຍູ້ ແລະ ສະໜັບສະໜູນອີກຈຳນວນໜຶ່ງ. ພ້ອມນີ້ຍັງໄດ້ມອບເງິນລາງວັນໃຫ້ຄູອາຈານຂອງນັກຮຽນເກັ່ງນະຄອນຫຼວງວຽງຈັນ ທີ່ນຳພານັກຮຽນຍາດຫຼຽນລາງວັນມາໄດ້ລວມ 44 ລ້ານກີບ, ມອບເງິນລາງວັນໃຫ້ນັກຮຽນເກັ່ງທີ່ໄດ້ຫຼຽນຄຳລະດັບຊາດເຈັດຄົນ ຄົນລະ 5 ລ້ານກີບ, ຫຼຽນເງິນສອງຄົນ ຄົນລະ 4,250,000 ກີບ, ຫຼຽນທອງສອງຄົນ ຄົນລະ 4 ລ້ານກີບ, ອັນດັບສີ່ ລາງວັນຊົມເຊີຍໜຶ່ງລາງວັນ 3 ລ້ານກີບ, ລວມ 98 ລ້ານກີບ. ຂະນະທີ່ນັກກິລາດີເດັ່ນ ລວມທັງຄູຝຶກ ແລະ ຄະນະນຳຈາກ 12 ປະເພດກິລາ ກໍໄດ້ຮັບເງິນລາງວັນຄື ກິລາບານເຕະຍິງຊາຍ 42 ລ້ານກີບ, ບານສົ່ງ 29 ລ້ານກີບ, ກະຕໍ້ 11 ລ້ານກີບ, ດອກປີກໄກ່ 11 ລ້ານກີບ, ບານບ່ວງ 16 ລ້ານກີບ, ເປຕັງ 29 ລ້ານກີບ, ເທຄວັນໂດ 49 ລ້ານກີບ, ໝາກເສິກ 30 ລ້ານກີບ, ປິງປອງ 16 ລ້ານ 5 ແສນກີບ, ແລ່ນລານ 83 ລ້ານກີບ, ໝາກແຫຼ 14 ລ້ານກີບ, ໜ້າເກັກ 18 ລ້ານກີບ, ລວມ 348 ລ້ານກີບ. ວັນທີ 1 ມິຖຸນາ ທົ່ວປະເທດມີແຜນປູກຕົ້ນໄມ້ 1,600 ກວ່າເຮັກຕາ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ຖະແຫຼງຂ່າວເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ໃນວັນທີ 20 ພຶດສະພາ 2025 ທີ່ຜ່ານມາ ຢູ່ກະຊວງດັ່ງກ່າວວ່າ ພັກ ແລະ ລັດຖະບານລາວໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ ກົງກັບວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ເຍົາວະຊົນ, ອະນຸຊົນ ກໍຄືທົ່ວສັງຄົມ ເຫັນໄດ້ຄວາມສຳຄັນຂອງປ່າໄມ້, ການປົກປັກຮັກສາ, ການພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາຂະແໜງການກະສິກຳ ແລະ ປ່າໄມ້, ຕິດພັນກັບອຸດສາຫະກຳ ແລະ ການບໍລິການ ແລະ ການພັດທະນາພື້ນຖານໂຄງລ່າງ ເຊັ່ນ ເຂື່ອນໄຟຟ້ານ້ຳຕົກ, ອ່າງເກັບນ້ຳເພື່ອການຜະລິດກະສິກຳ, ການຜະລິດເປັນສິນຄ້າ, ການຄົມມະນາຄົມ, ການຂຸດຄົ້ນຊັບພະຍາກອນປ່າໄມ້ ແລະ ເຄື່ອງປ່າຂອງດົງແບບຍືນຍົງ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ດັ່ງທີ່ທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກໄດ້ເວົ້າໄວ້ວ່າ ປ່າໄມ້ຄືຄຳຂຽວຂອງຊາດ. ຍ້ອນເຫັນບົດບາດຄວາມສຳຄັນຂອງປ່າໄມ້ຕໍ່ການພັດທະນາເສດຖະກິດສັງຄົມຂອງຊາດ, ການປົກປັກຮັກສາສິ່ງແວດລ້ອມກໍຄືການປັບປຸງຊີວິດການເປັນຢູ່ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ໃນວັນທີ 9 ກຸມພາ ປີ 1980 ສະພາລັດຖະມົນຕີໄດ້ອອກມະຕິຕົກລົງສະບັບເລກທີ 48/ສພລທ ວ່າດ້ວຍການກຳນົດເອົາວັນທີ 1 ມິຖຸນາ ເຊິ່ງກົງກັບວັນເດັກນ້ອຍສາກົນ ເປັນວັນປູກຕົ້ນໄມ້ແຫ່ງຊາດ. ເປົ້າໝາຍການກຳນົດເອົາວັນດັ່ງກ່າວ ເພື່ອປູກຈິດສຳນຶກໃຫ້ອະນຸຊົນເຍົາວະຊົນຂອງຊາດ ກໍຄືລູກຫຼານຜູ້ເກີດໃໝ່ໃຫຍ່ລຸນ ມີສະຕິຕື່ນຕົວ, ຮັກ ແລະ ຫວງແຫນປ່າໄມ້ ແລະ ຊັບພະຍາກອນປ່າໄມ້, ເປັນການປຸກລະດົມຂົນຂວາຍໃຫ້ທົ່ວປວງຊົນເຂົ້າຮ່ວມການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້, ເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ, ກາຍເປັນທ່າແຮງ ແລະ ເປັນ ອົງປະກອບທີ່ສຳຄັນຢູ່ໃນໂຄງປະກອບເສດຖະກິດແຫ່ງຊາດ. ໃນໄລຍະ 45 ປີຜ່ານມາ, ພັກ ແລະ ລັດຖະບານລາວຍາມໃດກໍມີຄວາມເປັນຫ່ວງໃຍຕໍ່ວຽກງານຄຸ້ມຄອງປ່າໄມ້, ໂດຍໄດ້ກຳນົດນະໂຍບາຍ, ກົດໝາຍ, ມະຕິຄຳສັ່ງ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງໃນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ ແລະ ທີ່ດິນປ່າໄມ້ໃຫ້ແທດເໝາະກັບແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ. ແຕ່ການປົກປັກຮັກສາປ່າໄມ້ຍັງມີສິ່ງທ້າທາຍ ແລະ ຜົນກະທົບທັງທາງກົງ ແລະ ທາງອ້ອມຕໍ່ປ່າໄມ້ ແລະ ທີ່ດິນປ່າໄມ້, ໂດຍສະເພາະການຖາງປ່າ ແລະ ຈູດປ່າທີ່ມີທ່າອ່ຽງເພີ່ມຂຶ້ນແຕ່ລະປີ, ລວມທັງການບຸກລຸກ, ຈັບຈອງ, ຊື້ຂາຍພື້ນທີ່ດິນສາມປະເພດປ່າ, ເຊິ່ງໃນໄລຍະຜ່ານມາ ກະຊວງກະສິກຳ ແລະ ປ່າໄມ້ ໄດ້ປະສານສົມທົບກັບກະຊວງ ແລະ ອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ຄົ້ນຄວ້າ, ກຳນົດນະໂຍບາຍ, ຊອກຫາວິທີການແກ້ໄຂບັນຫາດັ່ງກ່າວ ໄປຄຽງຄູ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ໃນເຂດປ່າໄມ້ ດ້ວຍການຮັບຮູ້ສິດນຳໃຊ້ທີ່ດິນ, ຂຶ້ນທະບຽນອອກໃບຕາດິນ, ຂຶ້ນທະບຽນອອກໃບຢັ້ງຢືນນຳໃຊ້ທີ່ດິນປ່າໄມ້, ເຮັດສັນຍາການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ ຕາມຄຳສັ່ງສະບັບເລກທີ 20/ນຍ ເພື່ອສົ່ງເສີມການຜະລິດ ແລະ ການສ້າງເສດຖະກິດຄອບຄົວຮູບແບບຕ່າງໆ ທີ່ເໝາະສົມຕາມທ່າແຮງຂອງແຕ່ລະທ້ອງຖິ່ນ, ໃຫ້ປະຊາຊົນທີ່ຕັ້ງພູມລຳເນົາ, ອາໄສ ແລະ ທຳການຜະລິດຖາວອນຢູ່ໃນ ແລະ ຕິດກັບທີ່ດິນສາມປະເພດປ່າ. ເພື່ອຜັນຂະຫຍາຍມາດຕາ 60 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງສະບັບເລກທີ 15/ນຍ ແລະ ຄຳສັ່ງສະບັບເລກທີ 11/ນຍ ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມໃນການສົ່ງເສີມປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້. ກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການສະບັບເລກທີ 1687/ກປ ລົງວັນທີ 13 ພຶດສະພາ 2025 ເພື່ອສ້າງຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2025. ນອກນີ້, ກະຊວງກະສິກຳ ແລະ ປ່າໄມ້ ຍັງໄດ້ສົມທົບກັບຄະນະພັກ, ຄະນະນຳອົງການປົກຄອງທ້ອງຖິ່ນໃນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ມພັນໄມ້ໃຫ້ໄດ້ 45,000 ກວ່າກິໂລ, ກ້າເບ້ຍໃຫ້ໄດ້ 24.3 ລ້ານກວ່າເບ້ຍ ແລະ ປູກໄມ້ 37,200 ກວ່າເຮັກຕາ. ສະເພາະວັນທີ 1 ມິຖຸນາ 2025 ທົ່ວປະເທດມີແຜນສ້າງຂະບວນການປູກໄມ້ໃນເນື້ອທີ່ 1,600 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ 900,000 ກວ່າເບ້ຍ. ສຳລັບກະຊວງກະສິກຳ ແລະ ປ່າໄມ້ ໄດ້ປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ສ້າງຂະບວນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຢູ່ນະຄອນຫຼວງວຽງຈັນ ເນື້ອທີ່ປະມານ 3 ເຮັກຕາ. ໃນນີ້ ຊະນິດພັນໄມ້ທີ່ຈະນຳໄປປູກປະກອບມີໄມ້ດູ່, ໄມ້ຍາງ, ໄມ້ແຄນ 3,000 ກວ່າເບ້ຍ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2025 ຂ້າພະເຈົ້າຂໍຮຽກຮ້ອງໃຫ້ປວງຊົນລາວທັງຊາດ ຈົ່ງເຊີດຊູສະຕິ, ຮັກ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກຕົ້ນໄມ້, ຟື້ນຟູປ່າ ໄປຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ, ໂດຍບໍ່ມີວັນບົກແຫ້ງ, ເຮັດໃຫ້ຊັບພະຍາກອນປ່າໄມ້ປະກອບອັນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ການຈັດກິດຈະກຳໃນວັນປູກຕົ້ນໄມ້ແຫ່ງຊາດປີນີ້, ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳກະຊວງກະສິກຳ ແລະ ປ່າໄມ້ ຂໍເຊີນຊວນທຸກພາກສ່ວນ ທັງພາກລັດ, ເອກະຊົນ ແລະ ປະຊາຊົນ ພ້ອມກັນຈັດພິທີ ໂດຍອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ເນັ້ນໃສ່ເນື້ອໃນປຸກລະດົມເປັນຕົ້ນຕໍ. ການປູກຕົ້ນໄມ້ສາມາດປູກໄດ້ແຕ່ດຽວນີ້ເປັນຕົ້ນໄປ ຈົນຮອດທ້າຍລະດູຝົນ ໃນບ່ອນທີ່ມີເງື່ອນໄຂ, ໃນເນື້ອທີ່ດິນເປົ່າວ່າງຂອງຕົນ, ໃນສວນ, ທີ່ດິນປຸກສ້າງ, ເດີ່ນໂຮງຮຽນ, ສຳນັກງານອົງການ ແລະ ຕາມແຄມທາງ, ຕາມເງື່ອນໄຂຕົວຈິງ. ຖ້າປີນີ້ພວກເຮົາປູກຕົ້ນໄມ້ໄດ້ຜູ້ລະ 1 ຫາ 2 ຕົ້ນ, ກໍຈະເຮັດໃຫ້ພວກເຮົາມີຕົ້ນໄມ້ເພີ່ມຂຶ້ນ 7 ຫາ 14 ລ້ານກວ່າຕົ້ນ. ສຳລັບຄຳຂວັນຂອງການປູກຕົ້ນໄມ້ແຫ່ງຊາດປີ 2025 ແມ່ນປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ເລຂາທິການໃຫຍ່ຫວຽດນາມຕ້ອນຮັບຫົວໜ້າສູນມໍລະດົກໂລກຂອງຢູເນສໂກ. ເມື່ອບໍ່ດົນມານີ້ ຢູ່ສຳນັກງານສູນກາງພັກທີ່ນະຄອນຮ່າໂນ້ຍ, ທ່ານ ໂຕ ເຫຼີມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ຕ້ອນຮັບທ່ານ ລາຊາເລ ອີລຸນດູ ເອດໂຊໂມ ຫົວໜ້າສູນມໍລະດົກໂລກຂອງອົງການເພື່ອການສຶກສາ, ວິທະຍາສາດ ແລະ ວັດທະນະທຳຂອງສະຫະປະຊາຊາດ ຫຼື ຢູເນສໂກ. ຂ່າວລະບຸວ່າ ການຕ້ອນຮັບທ່ານ ໂຕ ເຫຼີມ ຢືນຢັນວ່າຫວຽດນາມຍາມໃດກໍແມ່ນຄູ່ຮ່ວມມືທີ່ຕັ້ງໜ້າ, ມີຄວາມໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນຢູເນສໂກ ສືບຕໍ່ປະກອບສ່ວນຢ່າງມີປະສິດທິຜົນໃນການເປັນສະມາຊິກອົງການບໍລິຫານຫຼັກແຫຼ່ງ, ໃນນັ້ນມີຄະນະກຳມະການມໍລະດົກໂລກ. ທ່ານສະເໜີໃຫ້ຢູເນສໂກ ສືບຕໍ່ສະໜັບສະໜູນໃຫ້ຄຳປຶກສາ ເພື່ອໃຫ້ຢູເນສໂກຮັບຮອງເອົາເອກະສານຟື້ນຟູວັງກິງທຽນຂອງມໍລະດົກໂລກ ພະລາຊະວັງທັງລ້ອງ ໄວທີ່ສຸດເທົ່າທີ່ຈະໄວໄດ້, ໜູນຊ່ວຍກັນສ້າງສຳເນົາເອກະສານສະເໜີຂໍໃຫ້ເຂດປູຊະນີຍະສະຖານໂກວາເປັນມໍລະດົກໂລກ. ສ່ວນທ່ານ ລາຊາເລ ອີລູດູ ເອດໂຊໂມ ຢືນຢັນວ່າຈະຮ່ວມເດີນທາງສະໜັບສະໜູນໃຫ້ຄຳປຶກສາດ້ານວິຊາສະເພາະຂອງຢູເນສໂກໃຫ້ແກ່ຫວຽດນາມ ໃນວຽກງານອະນຸລັກຮັກສາ, ເສີມຂະຫຍາຍມໍລະດົກໂລກ. ໃນຖານະຕຳແໜ່ງຂອງຕົນ, ໃຫ້ຄຳສັນຍາວ່າຈະພະຍາຍາມຈົນສຸດຄວາມສາມາດຂອງຕົນ ເພື່ອພ້ອມກັບຫວຽດນາມຄຸ້ມຄອງ, ອະນຸລັກຮັກສາ ແລະ ເສີມຂະຫຍາຍແປດເຂດມໍລະດົກໂລກຂອງຫວຽດນາມ. ກອງປະຊຸມອະນາໄມໂລກ ສຸມໃສ່ສ້າງໂລກທີ່ມີສຸຂະພາບທີ່ດີຮ່ວມກັນ. ເມື່ອບໍ່ດົນມານີ້, ກອງປະຊຸມອະນາໄມໂລກຄັ້ງທີ 78 ໄດ້ເປີດຂຶ້ນຢູ່ທີ່ນະຄອນເຊີແນວ ປະເທດສະວິດ. ຫົວຂໍ້ກອງປະຊຸມແມ່ນ ສ້າງໂລກທີ່ມີສຸຂະພາບທີ່ດີຮ່ວມກັນ. ໃນພິທີເປີດກອງປະຊຸມ, ທ່ານ ເຕໂດນ ອັດຮານອມ ເກເບວເຢຊຸດ ຜູ້ອຳນວຍການອົງການອະນາໄມໂລກ ຫຼື WTO ກ່າວວ່າ ກອງປະຊຸມໃນຄັ້ງນີ້ ປະເທດສະມາຊິກຈະພິຈາລະນາ ແລະ ອາດຈະຮັບຮອງສັນຍາກ່ຽວກັບພະຍາດລະບາດຂອງ WHO. ທ່ານຍັງຮຽກຮ້ອງໃຫ້ບັນດາປະເທດສະມາຊິກຮັບຮອງເພີ່ມຄ່າທຳນຽມສະມາຊິກຮອບໃໝ່ ເພື່ອຊຸກຍູ້ບັນລຸຄວາມຍືນຍົງ ແລະ ຄວາມເປັນເອກະລາດດ້ານງົບປະມານໃນໄລຍະຍາວຂອງ WHO. ພະຍາກອນອາກາດປະຈຳວັນທີ 22 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 22 ຫາ 7 ໂມງຂອງວັນທີ 23 ພຶດສະພາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 17 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 37 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມລະຫວ່າງ 26 ຫາ 36 ອົງສາ. ພາກກາງ ອາກາດຮ້ອນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 36 ອົງສາ. ແຂວງໄຊສົມບູນ ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 21 ຫາ 32 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນເອົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມລະຫວ່າງ 25 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 35 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 27 ອົງສາ. ສຸດທ້າຍ ເຊີນບັນດາທ່ານມາຮັບຟັງບົດທີ່ມີຫົວຂໍ້ວ່າ ລະນຶກວັນເກີດປະທານໂຮຈິມິງ ຄົບຮອບ 135 ປີ ດັ່ງເນື້ອໃນ. ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຈັດພິທີລະນຶກວັນເກີດຂອງປະທານໂຮຈິມິງ ຄົບຮອບ 135 ປີ ຄືວັນທີ 19 ພຶດສະພາ ປີ 1890 ຫາວັນທີ 19 ພຶດສະພາ ປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 20 ພຶດສະພາ ປີ 2025 ໂດຍການຊົມຮູບເງົາສາລະຄະດີກ່ຽວກັບຊີວິດ ແລະ ພາລະກິດປະຕິວັດ ເພື່ອສະແດງຄວາມຮູ້ບຸນຄຸນຕໍ່ປະທານໂຮຈິມິງ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ, ທັງເປັນເພື່ອນສະຫາຍທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງພັກລັດ ແລະ ປະຊາຊົນລາວ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ ປະທານໂຮຈິມິງ ເປັນຜູ້ນຳທີ່ຍິ່ງໃຫຍ່ຂອງພັກ ແລະ ປະຊາຊົນຫວຽດນາມ, ເປັນຜູ້ທີ່ກໍ່ຕັ້ງພັກຄອມມູນິດອິນໂດຈີນ ທີ່ເປັນຕົ້ນກຳເນີດຂອງພັກຄອມມູນິດຫວຽດນາມ, ພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍໃນປັດຈຸບັນ. ໃນສະພາບການຂອງໂລກແຕ່ລະຍຸກແຕ່ລະສະຕະວັດຜ່ານມາ, ມີຫຼາຍເຫດການປະຫວັດສາດ, ຫຼາຍນັກປາດອາຈານ, ນັກວິທະຍາສາດ, ນັກຄົ້ນຄວ້າ, ນັກບຸກເບີກດ້ານວິທະຍາສາດສັງຄົມ, ວິທະຍາສາດທຳມະຊາດ ເກີດຂຶ້ນຈົນມາຮອດປັດຈຸບັນ ແມ່ນຍຸກ 4.0 ແຕ່ບຸກຄົນທີ່ຊອກສະແຫວງຫາເພື່ອປ່ຽນແປງລະບອບການປົກຄອງ, ຊອກເສັ້ນທາງປະຕິວັດເພື່ອຕໍ່ສູ້ເອົາຄວາມເປັນເອກະລາດ ແລະ ການຫຼຸດພົ້ນອອກຈາກການກົດຂີ່ຂູດຮີດ ໃຫ້ມວນມະນຸດຊອກຫາເສັ້ນທາງແຫ່ງການປ່ຽນແປງດ້ານການເມືອງ, ອາດເວົ້າໄດ້ວ່າ ສະຕະວັດໜຶ່ງເກີດຂຶ້ນບໍ່ພຽງເທົ່າໃດຄົນ ເຊັ່ນ ທ່ານ ມາກ ອັງແກນ ເລນິນ ແລະ ໃນນີ້ ປະທານໂຮຈິມິງ. ເມື່ອຫວນຄືນຊີວິດ ແລະ ພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິງ ໃນໄລຍະທີ່ປະເທດຊາດຕົກຢູ່ໃນການປົກຄອງຂອງພວກລາວເມືອງຂຶ້ນ, ປະທານໂຮຈິມິງໄດ້ຍອມເສຍສະຫຼະທຸກສິ່ງຢ່າງອອກຈາກບ້ານເກີດເມືອງນອນ ເພື່ອໄປຊອກຫາເສັ້ນທາງກູ້ຊາດ, ໂດຍຊອກເຫັນລັດທິມາກເລນິນ ແລະ ນຳມາໝູນໃຊ້ຢູ່ອິນໂດຈີນຢ່າງປະດິດສ້າງ. ການກຳເນີດຂອງພັກຄອມມູນິດອິນໂດຈີນປີ 1930 ຖືເປັນພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິງ ໄດ້ສ້າງຂຶ້ນມາເພື່ອຢາກໃຫ້ມີຂະບວນການຕໍ່ສູ້ປະຫວັດຂັບໄລ່ພວກລາວເມືອງຂຶ້ນອອກຈາກອິນໂດຈີນ ແລະ ປົດປ່ອຍປະຊາຊົນຜູ້ອອກແຮງງານທີ່ຖືກກົດຂີ່ຂູດຮີດ ແລະ ກຳລັງຈົມຢູ່ໃນຄວາມມືດມົນຢູ່ໃນລະບອບການປົກຄອງເກົ່າ ໃຫ້ມີອິດສະຫຼະພາບ, ມີເອກະລາດ, ມີຄວາມສະເໝີພາບ ແລະ ເປັນພົນລະເມືອງທີ່ເຕັມໄປດ້ວຍສັກສີຂອງສາມປະເທດອິນໂດຈີນ, ເຊິ່ງຖືເປັນຄວາມມຸ່ງມາດປາດຖະໜາອັນສູງສົ່ງຂອງປະທານໂຮຈິມິງ, ໂດຍມີຄຳເວົ້າອະມະຕະຂອງເພິ່ນວ່າ ບໍ່ມີສິ່ງໃດປະເສີດກວ່າເອກະລາດ ແລະ ເສລີພາບ ທີ່ນັກປະຕິວັດຫວຽດນາມ, ນັກປະຕິວັດລາວ ແລະ ນັກປະຕິວັດກຳປູເຈຍ ໄດ້ຮ່ວມມືຮ່ວມແຮງ ແລະ ຮ່ວມໃຈເປັນຈິດໜຶ່ງໃຈດຽວກັນຕໍ່ສູ້ເພື່ອໃຫ້ໄດ້ມາເຊິ່ງຄວາມມຸ່ງມາດປາດຖະໜາຂອງປະທານໂຮຈິມິງ ໄດ້ຮັບຜົນສຳເລັດອັນໃຫຍ່ຫຼວງ. ສະຫາຍ ທອງລຸນ ສີສຸລິດ ໄດ້ກ່າວຕື່ມອີກວ່າ ປະທານໂຮຈິມິງເປັນບຸກຄົນພິເສດທີ່ມີການດຳລົງຊີວິດແບບງ່າຍດາຍ ຮ່ວມກັບປະຊາຊົນ ແລະ ຮ່ວມກັບກອງທັບ, ມີຄວາມປະຢັດທ່ຽງທຳ, ສັດຊື່ບໍລິສຸດ, ເອົາຜົນປະໂຫຍດຂອງປະເທດຊາດ, ຂອງປະຊາຊົນຢູ່ເໜືອກວ່າສິ່ງໃດໆ. ເພິ່ນໄດ້ເສຍສະຫຼະທຸກສິ່ງຢ່າງເພື່ອປະຕິບັດພາລະກິດຂອງປະເທດຊາດ ແລະ ໄດ້ເຮັດສຳເລັດ, ນຳເອົາຜົນສຳເລັດອັນຍິ່ງໃຫຍ່ມາສູ່ປະຊາຊົນຫວຽດນາມ ແລະ ປະຊາຊົນສາມຊາດອິນໂດຈີນ. ຂ້າພະເຈົ້າຄິດວ່າຄຳເວົ້າອັນອະມະຕະຂອງປະທານໂຮຈິມິງ ທີ່ໄດ້ຊຸກຍູ້ຈິດໃຈຂອງນັກຮົບປະຕິວັດ ກໍຄືປະຊາຊົນຫວຽດນາມວ່າ ຊ່ວຍເພື່ອນຄືຊ່ວຍຕົວເອງ, ອັນນີ້ໄດ້ກາຍເປັນຄວາມເປັນຈິງຂຶ້ນມາ. ການທີ່ພັກຄອມມູນິດຫວຽດນາມ, ປະຊາຊົນຫວຽດນາມ, ນັກຮົບຫວຽດນາມໄດ້ເຂົ້າມາຊ່ວຍເຫຼືອການປະຕິວັດລາວ, ສະໜັບສະໜູນການປະຕິວັດລາວ, ຮ່ວມຄຽງບ່າຄຽງໄຫຼ່ກັບປະຊາຊົນລາວ ແລະ ນັກຮົບລາວ ຕໍ່ສູ້ເພື່ອປົດປ່ອຍຊາດດ້ວຍຄວາມເສຍສະຫຼະ ແລະ ບໍ່ຄຳນຶງເຖິງຄວາມຫຍຸ້ງຍາກໃດໆ. ການຊ່ວຍເຫຼືອທີ່ທັນການ ແລະ ບໍ່ມີເງື່ອນໄຂໃດໆ ເປັນການຊ່ວຍເຫຼືອອັນຍິ່ງໃຫຍ່. ຄວາມເສຍສະຫຼະຂອງນັກຮົບຫວຽດນາມທີ່ເອົາເລືອດທາແຜ່ນດິນລາວບໍ່ຈັກກວ່າເທົ່າໃດຄົນ ໄດ້ປະກອບສ່ວນສຳຄັນໃນການປະຕິວັດປົດປ່ອຍຊາດຂອງລາວຕະຫຼອດມາ ແລະ ໃນໄລຍະທີ່ພວກເຮົາດຳເນີນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັກລັດ, ກອງທັບ ແລະ ປະຊາຊົນຫວຽດນາມ ກໍບໍ່ໄດ້ລົດລະໃນການສືບຕໍ່ສະໜັບສະໜູນຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ບັນລຸບັນດາເປົ້າໝາຍທີ່ພວກເຮົາວາງໄວ້. ຂ້າພະເຈົ້າໄດ້ພົບກັບສະຫາຍໂຕເຫຼີມໃນເວລາສະຫຼອງ 50 ປີວັນປົດປ່ອຍພາກໃຕ້ຫວຽດນາມ ແລະ ທ້ອນໂຮມປະເທດຊາດຫວຽດນາມເຂົ້າເປັນອັນດຽວ, ເຊິ່ງສະຫາຍໂຕເຫຼີມໄດ້ເນັ້ນແລ້ວເນັ້ນອີກວ່າ ລາວໄດ້ຊ່ວຍເຫຼືອພັກລັດ ແລະ ກອງທັບຫວຽດນາມຢ່າງຫຼວງຫຼາຍໃນການສ້າງໂອກາດ ເປີດເສັ້ນທາງໂຮຈິມິນໃຫ້ກອງທັບຫວຽດນາມສາມາດລົງໄປປົດປ່ອຍພາກໃຕ້ຫວຽດນາມ ຈົນໄດ້ຮັບຜົນສຳເລັດ. ອັນນີ້ເປັນການຊ່ວຍເຫຼືອເຊິ່ງກັນແລະກັນ. ພວກເຮົາກໍຄິດເຫັນຄຳຕັກເຕືອນຂອງປະທານໂຮຈິມິງວ່າ ຊ່ວຍເພື່ອນຄືກັບຊ່ວຍຕົວເອງ. ພວກເຮົາມີການຊ່ວຍເຫຼືອຢ່າງຈິງໃຈຕໍ່ສະຫາຍຫວຽດນາມ ເພື່ອປົດປ່ອຍພາກໃຕ້ຫວຽດນາມ ກ້າວໄປເຖິງການທ້ອນໂຮມປະເທດຊາດຫວຽດນາມ ເປັນການສ້າງເງື່ອນໄຂສຳຄັນໃນການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ຄຳເວົ້າອັນເປັນອະມະຕະຂອງເພິ່ນ ຊ່ວຍເພື່ອນຄືຊ່ວຍຕົນເອງ ມັນຈະຝັງເລິກຢູ່ໃນຈິດໃຈຂອງປະຊາຊົນສອງຊາດຂອງພວກເຮົາຕະຫຼອດໄປ. ພວກເຮົາຈະເຮັດທຸກສິ່ງທຸກຢ່າງເພື່ອເຮັດໃຫ້ຄວາມສຳພັນອັນມີມູນເຊື້ອມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ຈະສືບຕໍ່ຍືນຍົງຕະຫຼອດໄປ. ນີ້ເປັນມໍລະດົກຕົກທອດທີ່ປະທານໂຮຈິມິງ, ປະທານໄກສອນ ພົມວິຫານ, ປະທານສຸພັນນະວົງ ແລະ ບັນດາຜູ້ນຳຮຸ່ນສືບທອດຕ່າງໆ ຍັງສືບຕໍ່ປົກປັກຮັກສາ, ຍຶດໝັ້ນຢູ່ປັດຈຸບັນ, ບໍ່ໃຫ້ເສື່ອມຄາຍ, ບໍ່ໃຫ້ກາຍເປັນແນວອື່ນໄປໄດ້ເດັດຂາດ. ເວົ້າງ່າຍໆ, ບໍ່ໃຫ້ສັດຕູໂຕໃດເຂົ້າມາມ້າງເພທຳລາຍໄດ້. ພວກເຮົາເຄີຍເວົ້າກັນວ່າ ຄວາມສາມັກຄີລາວ-ຫວຽດນາມ, ຫວຽດນາມ-ລາວ ຕ້ອງປົກປັກຮັກສາ ຄືກັນກັບປົກປັກຮັກສາໜ່ວຍຕາຂອງຕົນເອງ ຂອງພວກເຮົາແຕ່ລະຄົນ. ເນື່ອງໃນໂອກາດວັນເກີດຂອງປະທານໂຮຈິມິງ ຄົບຮອບ 135 ປີ, ຂໍອວຍພອນອັນປະເສີດໃຫ້ພັກຄອມມູນິດຫວຽດນາມສືບຕໍ່ພາລະກິດອັນຍິ່ງໃຫຍ່ຂອງປະທານໂຮຈິມິງ ເພື່ອເຮັດພາລະກິດພັດທະນາປະເທດຊາດຫວຽດນາມໃຫ້ຮັ່ງມີຈະເລີນຕໍ່ໄປ. ຂໍໃຫ້ຄວາມສາມັກຄີພິເສດ, ນ້ຳໃຈມິດຕະພາບອັນຍິ່ງໃຫຍ່ທີ່ມີມູນເຊື້ອລະຫວ່າງສອງພັກສອງລັດຂອງພວກເຮົາ ສືບຕໍ່ໝັ້ນຄົງຕະຫຼອດໄປ. ຂໍໃຫ້ພາລະກຳຂອງປະທານໂຮຈິມິງຍືນຍົງນຳພາພາລະກິດຂອງພວກເຮົາຕະຫຼອດໄປ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດທີ່ມີຫົວຂໍ້ວ່າ ລະນຶກວັນເກີດປະທານໂຮຈິມິງຄົບຮອບ 135 ປີ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ. ປາຕິໂທ ມັນຫາຍໄປນະພຸ້ນຫວາ? ລຸງ ຈົ່ມຫຍັງຜູ້ດຽວ? ເອີ ກະກຳລັງອ່ານວາລະສານເພື່ອສຸຂະພາບຂອງກະຊວງສາທາລະນະສຸກນີ້ແຫຼ້ວ, ເຊິ່ງແມ່ນຍຸງລາຍເປັນພາຫະນະນຳເຊື້ອພະຍາດມາສູ່ຄົນເຮົາ, ບໍ່ວ່າຈະເປັນເດັກນ້ອຍ, ຜູ້ໃຫຍ່, ຜູ້ເຖົ້າ ຫຼື ແມ່ຍິງຖືພາກໍສາມາດເປັນໄດ້. ແມ່ນຫວາລຸງ? ຫຼານຄິດວ່າເປັນແຕ່ນຳເດັກນ້ອຍຊັ້ນດອກ. ແມ່ນແລ້ວ, ຖ້າຜູ້ໃດເປັນພະຍາດໄຂ້ຍຸງລາຍ ແຕ່ບໍ່ໄດ້ຮັບການປິ່ນປົວທີ່ຖືກຕ້ອງທັນເວລາ ອາດພາໃຫ້ເສຍຊີວິດໄດ້. ປາໂທ ມັນອັນຕະລາຍຮ້າຍແຮງປານນັ້ນພຸ້ນຫວາ? ເອີ ກະອັນຕະລາຍເຖິງຂັ້ນເສຍຊີວິດໄດ໋. ຊັ້ນລຸງຊິຈົ່ມບໍ? ອ້າວ ແລ້ວເຮົາຈະຮູ້ໄດ້ແນວໃດວ່າເຮົາເປັນໄຂ້ຍຸງລາຍ? ຕາມທີ່ລຸງໄດ້ອ່ານມາແລ້ວນີ້ ມັນກະມີຢູ່ສາມອາການຫຼັກ ເປັນຕົ້ນລະແມ່ນຈະມີອາການໄຂ້ຂຶ້ນສູງ, ເຈັບຫົວ, ປວດຕາມຕົນຕາມຕົວ. ຖ້າຫຼານມີອາການແບບນີ້ ໃຫ້ຮີບຮ້ອນໄປກວດຢູ່ສຸກສາລາ ຫຼື ໂຮງໝໍໃກ້ບ້ານ ແລະ ກໍບໍ່ໃຫ້ຊື້ຢາມາກິນເອງເດັດຂາດ. ໂທ້ ຍຸງລາຍ ອັນຕະລາຍຮ້າຍອີ່ຫຼີເນາະລຸງ. ຢ່າລືມ, ພະຍາດໄຂ້ຍຸງລາຍອັນຕະລາຍກວ່າທີ່ເຮົາຄິດ. ຖ້າມີອາການໄຂ້ຂຶ້ນສູງ, ເຈັບຫົວ, ປວດຕາມຕົນຕົວ, ໃຫ້ໄປສຸກສາລາ ຫຼື ໂຮງໝໍໃກ້ບ້ານທ່ານດ່ວນ. ໂດຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.